ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ອັດຖະປາປານິ ກຳມານິ ກະລັງ ພາໂລ ນະ ພຸດຊະຕິ ເສຫິ ກຳເມຫິ ທຸມເມໂທ ອັດຖິຄັດໂຕ ວະຕັບປະຕີຕິ. ຂໍນອບນ້ອມແດ່ຄຸນພະສີລັດຕະນະໄຕ ຄືຄຸນພະພຸດ ພະທຳ ພະລິຍະສົງ. ຂໍກາບຖວາຍຄວາມເຄົາລົບພະເຖລານຸເຖລະ ເພື່ອນສະຫະທຳມິກ ໝົດທຸກຮູບທຸກອົງໃນການກ່າວທຳ. ຂໍຄວາມສຸກຄວາມຈະເລີນໃນສິນໃນທຳ ຈົ່ງມີແດ່ພໍ່ຂາວແມ່ຂາວ ອອກຕົນຍາດໂຍມຜູ້ໃຝ່ໃນສິນໃນທຳໝົດສູ່ຄູ່ສູ່ຄົນ. ອັນດັບຕໍ່ໄປກະໃຫ້ພວກເຮົາທັງຫຼາຍຟັງທຳດ້ວຍຄວາມເຄົາລົບ, ເອົາມືລົງ ບໍ່ນົບກະໄດ້ເນາະ. ມື້ນີ້ກະມີໂອກາດມາກ່າວທຳມະສູ່ຟັງ. ກະຈະນຳເອົາທຳມະຂອງພະສຳມາສຳພຸດທະເຈົ້າມາກ່າວສູ່ຟັງເນາະ ເພື່ອເປັນອຸທາຫອນ ເປັນຄະຕິເຕືອນໃຈໃຫ້ພວກເຮົາທັງຫຼາຍໃນການດຳລົງຊີວິດເນາະ ດ້ວຍຄວາມບໍ່ປະໝາດ. ມື້ນີ້ຊິມາເວົ້າເລື່ອງເຫດໃຫ້ເກີດອະກຸສົນ. ພໍດີເຮົາຮຽນອະກຸສົນຫາກະຈົບເນາະ. ຊິຖາມນັກຮຽນອະພິທຳວ່າມີຈັກເຫດ ມີຈັກຢ່າງເຫດໃຫ້ເກີດອະກຸສົນ? ຕູ້ໄທ ເຮັດດີກະມີເຫດ ເຮັດບໍ່ດີກະມີເຫດເນາະ. ເຫດດີອາຈານໃຫຍ່ເພິ່ນໄດ້ເວົ້າໄປແລ້ວແມ່ນບໍ່? ມື້ວັນສິນເນາະ ອາຈານໄດ້ເວົ້າໄປມີຢູ່ຫ້າເຫດ. ເຫດບໍ່ດີກະມີຢູ່ຫ້າເຫດຄືກັນ. ຫ້າເຫດນີ້ກະຈະຕົງກັນຂ້າມກັບເຫດດີເນາະ. ມີຫຍັງແດ່ລະຫ້າເຫດ ແມ່ຕູ້? ບໍ່ຈື່ເນາະ. ຫາກະຮຽນມາເດ້. ຫ້າເຫດນີ້ມີ ໜຶ່ງນີ້ ບໍ່ໄດ້ສັ່ງສົມບຸນໄວ້ໃນອະດີດກ່ອນ ເພິ່ນວ່າ. ສອງ ກະຄື ເກີດໃນປະເທດທີ່ບໍ່ສົມຄວນ. ສາມ ບໍ່ໄດ້ຄົບຄ້າກັບສັດຕະບຸລຸດເນາະ ຫຼືວ່າບໍ່ໄດ້ຄົບສະມາຄົມກັບນັກປາດບັນດິດ. ສີ່ ກະຄືບໍ່ໄດ້ຟັງທຳຂອງສັດຕະບຸລຸດ. ຫ້ານີ້ຕັ້ງຕົນໄວ້ຜິດ. ອັນນີ້ຄືເຫດຫ້າຢ່າງເນາະ ເຮັດໃຫ້ເກີດອະກຸສົນ ຫຼືວ່າເຮັດໃຫ້ເກີດອະໂຍນິໂສ ແມ່ຕູ້. ອະໂຍນິໂສນີ້ກະຄືເປັນບຸກຄົນທີ່ພິຈາລະນາບໍ່ແຍບຄາຍເນາະ ບໍ່ຄິດຕັດສິນດ້ວຍເຫດດ້ວຍຜົນຫັ້ນນະ. ເພິ່ນເອີ້ນວ່າອະໂຍນິໂສເນາະ. ຫ້າເຫດນີ້ແຫຼະເຮັດໃຫ້ເຮົານີ້ນະ ເຮັດບາບອະກຸສົນຢູ່ໃນແຕ່ລະມື້ນີ້ນະ. ເກີດເປັນມະນຸດເນາະ ກະເປັນມະນຸດທີ່ປະໝາດແມ່ນບໍ່ແມ່ຕູ້? ບໍ່ສົນໃຈໃນບຸນກຸສົນ ຄຸນງາມຄວາມດີ. ບໍ່ເຮັດບຸນ ບໍ່ເຮັດກຸສົນເນາະ ກະບໍ່ມີທີ່ເພິ່ງບາດນີ້ນະ. ຕາຍໄປແລ້ວກະໄປເກີດໃນປະເທດທີ່ບໍ່ສົມຄວນເດ້ແມ່ຕູ້. ເພາະວ່າບໍ່ໄດ້ສັ່ງສົມບຸນໄວ້ເດ້ ກະໄປເກີດບ່ອນດີນຳເຂົາກະບໍ່ໄດ້ເນາະ. ໄປເກີດໃນປະເທດທີ່ບໍ່ສົມຄວນ ຫ່າງໄກສອກຫຼີກ ບໍ່ມີສາສະໜາ ບໍ່ມີນັກປາດບັນດິດແມ່ຕູ້. ເມື່ອບໍ່ມີນັກປາດບັນດິດແລ້ວເປັນຈັ່ງໃດ? ເຮົາກະບໍ່ໄດ້ຄົບຄ້າສະມາຄົມກັບເພິ່ນເນາະ. ເປັນເຫດເປັນປັດໄຈໃຫ້ເຮົານີ້ບໍ່ໄດ້ຄົບຄ້າສະມາຄົມກັບນັກປາດບັນດິດ. ເມື່ອບໍ່ໄດ້ຄົບຄ້າສະມາຄົມກັບເພິ່ນແລ້ວ ເຮົາກະບໍ່ໄດ້ຍິນໄດ້ຟັງທຳບາດນີ້ນະ. ເມື່ອບໍ່ໄດ້ຍິນໄດ້ຟັງທຳ ເຮົາກະບໍ່ຮູ້ ບໍ່ຮູ້ວ່າອັນໃດເປັນບາບ ອັນໃດເປັນບຸນ ອັນໃດເປັນຄຸນ ອັນໃດເປັນໂທດເນາະ. ເມື່ອເຮົາບໍ່ຮູ້ແລ້ວ ເຮົາກະຈະເຮັດຕາມໃຈແມ່ນບໍ່? ເຫັນວ່າບຸນບໍ່ມີ ບາບບໍ່ມີ ໂລກນີ້ບໍ່ມີ ໂລກໜ້າບໍ່ມີ ສະຫວັນບໍ່ມີ ພະສຳມາສຳພຸດທະເຈົ້ານີ້ກະບໍ່ມີອຸປະໂລກຂຶ້ນມາແມ່ນບໍ່ແລະ? ເຮົາກະຈະເປັນເຫດໃຫ້ເຮົານີ້ຕັ້ງຕົນໄວ້ຜິດແມ່ຕູ້. ເມື່ອຕັ້ງຕົນໄວ້ຜິດແລ້ວເປັນຈັ່ງໃດ? ບໍ່ເຮັດບຸນກຸສົນກະກັບມາຂໍ້ທີໜຶ່ງອີກແມ່ຕູ້. ເມື່ອຕາຍໄປແລ້ວກະເປັນເຫດໃຫ້ຕົວເອງນີ້ບໍ່ໄດ້ສັ່ງສົມບຸນໄວ້ໃນອະດີດ ເຫັນບໍ່? ຫ້າຂໍ້ນີ້ມັນເກື້ອກູນກັນແມ່ຕູ້. ຖ້າຫາກວ່າເຮົາຈະເລີນຂໍ້ໃດຂໍ້ໜຶ່ງນີ້ນະ ກໍສ່ຳກັບຈະເລີນເບິດທັງຫ້າຂໍ້ແມ່ນບໍ່? ເພາະວ່າມັນກ່ຽວເນື່ອງກັນເນາະ. ອັນນີ້ກໍຄືເຫດເຮັດໃຫ້ເຮົານີ້ເຮັດອະກຸສົນ. ຖ້າຫາກວ່າເຮົານີ້ນະ ບໍ່ສຶກສາເຫດດີ ແລະ ເຫດບໍ່ດີເນາະ ເຮົາຈະບໍ່ຮູ້ແມ່ນບໍ່ແມ່ຕູ້? ເຮົາຄວນຈະສຶກສາເດ້. ເມື່ອເຮົາສຶກສາແລ້ວ ເຮົາຈະໄດ້ຮູ້ວ່າສິ່ງໃດທີ່ເຮົານີ້ຄວນລະ, ສິ່ງໃດມັນເປັນໂທດແມ່ນບໍ່? ສິ່ງໃດທີ່ມັນເປັນປະໂຫຍດ, ສິ່ງໃດທີ່ເຮົານີ້ຄວນຈະເລີນ, ເຮົາກໍຈະໄດ້ຮູ້ເນາະ. ຖ້າຫາກວ່າເຮົາບໍ່ຮູ້ເຫດແບບນີ້ນະ ເຮົາກໍຈະເຮັດແຕ່ແນວຜິດໆ ກໍເປັນເຫດໃຫ້ເຮົານີ້ເຮັດເປັນຄົນພານແມ່ຕູ້. ຄົນພານນີ້ກໍຄົນບໍ່ດີຫັ້ນແຫຼະເນາະ. ເຮັດຫຍັງເວົ້າດີນຳກໍເຮັດບໍ່ດີນຳຫັ້ນນະ ຄົນພານ ເປັນຄົນບໍ່ດີເນາະ. ຄົນພານ ເມື່ອເຮົາເປັນຄົນພານແລ້ວ ເຮົາກໍຈະບໍ່ສາມາດທີ່ຈະເຮັດບຸນກຸສົນແມ່ຕູ້. ເມື່ອບໍ່ເຮັດບຸນແລ້ວ ເຮົາເຮັດຫຍັງແມ່ຕູ້? ເຮັດບາບເນາະ. ມີແຕ່ສອງຢ່າງແມ່ນບໍ່? ບໍ່ເຮັດບຸນກໍເຮັດບາບ. ໃນຂະນະທີ່ເຮັດບາບນີ້ນະ ຄົນພານນີ້ນະ ກໍຈະບໍ່ສຳນຶກແມ່ຕູ້ ບໍ່ຮູ້ສຶກ ບໍ່ຮູ້ວ່າຕົວເອງນີ້ເຮັດຜິດເນາະ. ສຸດທ້າຍນີ້ນະ ກໍຈະເປັນເຫດເປັນປັດໄຈໃຫ້ຕົວເອງນີ້ໄດ້ຮັບຄວາມເດືອດຮ້ອນ ເພາະການກະທຳຂອງຕົນເອງ. ເໝືອນກັບເປດຕົວໜຶ່ງໃນສະໄໝພຸດທະການ ກະຊິຍົກຕົວຢ່າງເລື່ອງເປດຕົວນີ້ໃຫ້ຟັງເນາະ ວ່າບຸກຄົນທີ່ເປັນຄົນພານນີ້ນະ ມີປັນຍາຊາມເນາະ ເຮັດແຕ່ບາບອະກຸສົນ ແລ້ວກໍບໍ່ສຳນຶກ ເວລາໄດ້ຮັບຜົນມາມັນຊິເປັນຈັ່ງໃດເນາະ. ໃນສະໄໝພຸດທະການ ພະໂມກຄັນລານະກັບພະລັກຂະນະເຖລະ ເພິ່ນນີ້ພັກຢູ່ທີ່ພູເຂົາຄິດຈະກູດ. ພໍຕື່ນເຊົ້າມາລະ ເພິ່ນກະພາກັນລົງມາບິນທະບາດຢູ່ໃນເມືອງຄິດຈະກູດ ບໍ່ແມ່ນ ລາຊະຄຶເນາະ ຢູ່ທີ່ເມືອງລາຊະຄຶ. ໃນຂະນະທີ່ພາກັນລົງມານີ້ນະ ພະໂມກຄັນລານະນີ້ເພິ່ນເຫັນເປດຕົວໜຶ່ງ ດ້ວຍທິບພະຍະຈັກຂຸເພິ່ນເນາະ ກໍຄືດ້ວຍຕາທິບເພິ່ນນັ້ນແຫຼະ. ເປດຕົວນີ້ນີ້ມີຮູບຮ່າງອັບປະລັກຫຼາຍ ມີຫົວເປັນຄົນ ແຕ່ວ່າຕົນໂຕໄປນີ້ເປັນງູເນາະ ມີຄວາມຍາວນີ້ນະ 25 ໂຍດ. ໄຟນີ້ໄໝ້ຕັ້ງແຕ່ຫົວນີ້ລາມໄປຮອດຫາງ ໄໝ້ແຕ່ຫາງລາມໄປຮອດຫົວ ໄໝ້ຕັ້ງແຕ່ທາງຂ້າງນີ້ນະ ອ້ອມໄປຮອດເຄິ່ງກາງໂຕ. ໄໝ້ຢູ່ແບບນີ້ຕະຫຼອດເລີຍ ຕະຫຼອດວັນຕະຫຼອດຄືນ. ຄິດເບິ່ງແມ່ຕູ້ ໂຕລະ 25 ໂຍດ ໂຍດໜຶ່ງນີ້ 16 ກິໂລແມ່ຕູ້. ບໍ່ແມ່ນສ່ຳນີ້ໄປຮອດຫຼວງພະບາງພຸ້ນບໍ? ຄວາມຍາວເນາະ ໂຕໃຫຍ່ສ່ຳໃດແຮ່ງທຸກຫຼາຍແມ່ນບໍ່? ເພາະວ່າໄຟໄໝ້ຢູ່ເນາະ. ເພິ່ນເຫັນ ແລ້ວເພິ່ນລະຍິ້ມອອກມາແມ່ຕູ້. ຈິດດວງໃດພະອະລະຫັນຍິ້ມແມ່ຕູ້? ກິລິຍາເນາະ ຫາສີຕຸບແມ່ນບໍ່? ເພິ່ນຍິ້ມອອກມາແມ່ຕູ້. ບັດນີ້ພະລັກຂະນະທີ່ໄປນຳເພິ່ນນັ້ນນະ ເພິ່ນພັດບໍ່ໄດ້ເຫັນເປດບັດນີ້ນະ ເພິ່ນກໍເລີຍວ່າ ເອົ້າ ພະເຖລະເພິ່ນຍິ້ມນີ້ຕ້ອງມີເຫດແຫຼະ ວ່າຊັ້ນ. ເພິ່ນກໍເລີຍຖາມວ່າ ໂອ້ ທ່ານພະໂມກຄັນລານະ ທ່ານຍິ້ມອອກມານີ້ນະ ມີເຫດຫຍັງຂະນ້ອຍ? ເພິ່ນວ່າ. ປົກກະຕິນີ້ພະອະລະຫັນເພິ່ນຊິບໍ່ໄດ້ຍິ້ມເດ້ແມ່ຕູ້ ແຕ່ວ່າຄັນເພິ່ນຍິ້ມນີ້ສະແດງວ່າມີເຫດເນາະ. ພະໂມກຄັນລານະເລີຍບອກວ່າ ໂອ້ ຕອນນີ້ນະບໍ່ແມ່ນເວລາທີ່ຈະມາຕອບຄຳຖາມນີ້ ເພິ່ນວ່າ ເອົາໄວ້ເຮົາໄປຮອດສຳນັກຂອງພະສຳມາສຳພຸດທະເຈົ້າແລ້ວ ໄປຮອດຕໍ່ໜ້າພະພຸດທະເຈົ້າແລ້ວຄ່ອຍຖາມເດີ ເພິ່ນວ່າ. ພະລັກຂະນະນີ້ກໍເກັບຄວາມສົງໄສໄວ້ແມ່ຕູ້ ພາກັນໄປບິນທະບາດເນາະ ບິນທະບາດກັບມາແລ້ວກໍໄປເຂົ້າເຝົ້າພຸດທະເຈົ້າບັດນີ້ນະ. ໄປຮອດສຳນັກພຸດທະເຈົ້າແລ້ວກໍທຳຄວາມເຄົາລົບ ນັ່ງໃນທີ່ອັນສົມຄວນ. ພະລັກຂະນະເຖລະນີ້ກໍຖາມຕໍ່ໜ້າພຸດທະເຈົ້າເລີຍແມ່ຕູ້ ວ່າ ທ່ານພະໂມກຄັນລານະ ຕອນທີ່ເຮົາລົງຈາກພູເຂົາຄິດຈະກູດນີ້ນະ ຂະນ້ອຍ ທ່ານຍິ້ມນີ້ນະ ມີເຫດຫຍັງ? ເພິ່ນວ່າ. ເພິ່ນສົງໄສເດ້ເນາະແມ່ຕູ້ເນາະ. ພະໂມກຄັນລານະນີ້ກໍເລີຍບອກແມ່ຕູ້ວ່າ ໂອ້ ທີ່ເຮົາຍິ້ມນີ້ນະ ເພາະວ່າຕອນລົງມານີ້ນະ ຂ້າພະເຈົ້ານີ້ເຫັນເປດ ເພິ່ນວ່າ ເຫັນເປດຕົວໜຶ່ງມີຮູບຮ່າງອັບປະລັກຫຼາຍເນາະ ເຮົານີ້ບໍ່ເຄີຍເຫັນຈັກເທື່ອວ່າຊັ້ນ ມີຫົວເປັນຄົນ ມີລຳໂຕນີ້ເປັນງູເນາະ ໄຟໄໝ້ຢູ່ ແຕ່ຫົວຮອດຫາງ ແຕ່ຫາງຮອດຫົວ ໄໝ້ອ້ອມລຳໂຕຢູ່ ເຮົາເຫັນແລ້ວເຮົາເລີຍຫົວອອກມາ ເພິ່ນວ່າຊີ້ເດ້ແມ່ຕູ້. ແລ້ວອີກປະເດັນໜຶ່ງທີ່ເພິ່ນຍິ້ມອອກມານະແມ່ຕູ້ ເພາະວ່າເພິ່ນຄິດແບບນີ້ ເພິ່ນວ່າ ໂອ້ ເຮົານີ້ນະ ເກີດມາໃນສັງສາລະວັດນີ້ແສນດົນວ່າຊັ້ນ ນັບແຕ່ນີ້ຕໍ່ໄປນີ້ນະ ເຮົາຈະບໍ່ໄດ້ເປັນແບບນີ້ອີກແລ້ວ ເພິ່ນວ່າ ຈະບໍ່ໄດ້ເກີດເປັນອັດຕະພາບເປັນເປດອີກແລ້ວ. ເພິ່ນລະຍິ້ມອອກມາແມ່ຕູ້ ບໍ່ແມ່ນຍິ້ມເຍາະເຍີ້ຍເດ້ ເພິ່ນນີ້ບໍ່ຍິນດີຍິນຮ້າຍແລ້ວເນາະ ເພິ່ນຍິ້ມມີເຫດແບບນີ້ແມ່ຕູ້. ບັດນີ້ຄົນທັງຫຼາຍເນາະ ພະເຈົ້າພະສົງທັງຫຼາຍທີ່ມາຊຸມນຸມກັນຫັ້ນນະ ກະມີທັງຄົນທີ່ບັນລຸທຳ ແລ້ວກະບໍ່ບັນລຸທຳເນາະ. ຜູ້ທີ່ບໍ່ບັນລຸທຳ ບໍ່ມີລິດນີ້ ເພິ່ນກະບໍ່ຢາກເຊື່ອແມ່ນບໍ່ແມ່ຕູ້? ແນວເພິ່ນບໍ່ເຫັນນຳເນາະ. ພຸດທະເຈົ້ານີ້ກໍເລີຍຢືນຢັນອີກສຽງໜຶ່ງແມ່ຕູ້ ເພິ່ນວ່າ ໂອ້ ສາວົກເຮົານີ້ນະ ເປັນຜູ້ທີ່ມີຈັກຂຸທິບເນາະ ເພິ່ນວ່າ ແມ່ນແຕ່ຕະຖາຄົດນີ້ນະ ກະເຫັນຄືກັນ ເປດໂຕນີ້ນະ. ພຸດທະເຈົ້າກໍເຄີຍເຫັນຄືກັນ ເພິ່ນວ່າ ໃນສະໄໝທີ່ພະຕະຖາຄົດນີ້ນະ ປະທັບຢູ່ທີ່ໂພທິສະຖານ ເພິ່ນວ່າ. ແຕ່ວ່າເຫດທີ່ເພິ່ນບໍ່ໄດ້ບອກຄົນຫັ້ນນະ ຕອນນັ້ນ ເພາະວ່າເພິ່ນຄິດວ່າຖ້າເພິ່ນເວົ້າໄປແລ້ວ ຄົນທັງຫຼາຍບໍ່ເຊື່ອເນາະ ການເວົ້າຂອງເພິ່ນນີ້ກໍຈະບໍ່ເປັນປະໂຫຍດແມ່ຕູ້. ເພາະວ່າໃນຕອນນັ້ນນີ້ ຄົນກໍຍັງບໍ່ທັນໄດ້ຮູ້ຈັກເພິ່ນ ບໍ່ທັນໄດ້ນັບຖືເພິ່ນຫັ້ນນະ ເພິ່ນກໍເລີຍບໍ່ເວົ້າ. ເຫັນບໍ່? ຄັນບໍ່ເປັນປະໂຫຍດ ເພິ່ນກໍບໍ່ເວົ້າເດ້ແມ່ຕູ້ ເຖິງຊິແມ່ນຄວາມຈິງກໍຕາມເນາະ. ບັດນີ້ນີ້ເພິ່ນວ່າ ໂອ້ ສາວົກຂອງເຮົານີ້ຢືນຢັນແລ້ວ ເພິ່ນວ່າ ເຮົາກໍເຫັນຄືກັນເນາະ. ບັດນີ້ພຸດທະເຈົ້າເວົ້ານີ້ ຄູບາອາຈານທັງຫຼາຍກໍເຊື່ອແມ່ນບໍ່ແມ່ຕູ້? ລະດັບພຸດທະເຈົ້າເວົ້າແລ້ວເນາະ ຄູບາອາຈານທັງຫຼາຍທີ່ມາຊຸມນຸມກັນຫັ້ນນະ ເພິ່ນກໍເລີຍນິມົນພະສຳມາສຳພຸດທະເຈົ້າວ່າ ໂອ້ ຂ້າແດ່ພະອົງຜູ້ຈະເລີນ ເປດຕົນນີ້ນະ ເຮັດກຳອັນໃດໄວ້ນໍ ຂ້ານ້ອຍ ໃນອະດີດຫັ້ນນະ ຄືໄດ້ຮັບກຳໜັກແທ້ ຂ້ານ້ອຍ ເພິ່ນວ່າ. ເບິດເມື່ອຮູ້ແລ້ວວ່າເປັນຄວາມຈິງ ກໍຢາກຮູ້ເນາະ ວ່າເຮັດກຳຫຍັງມາຫັ້ນນະ ພິລຶກພິໂລຫຼາຍ. ພຸດທະເຈົ້າກໍເລີຍຕັດບຸບພະກຳຂອງເປດຕົວນີ້ໃຫ້ຟັງແມ່ຕູ້. ໃນສະໄໝກ່ອນ ສະໄໝພະສຳມາສຳພຸດທະເຈົ້າອົງກ່ອນ ມີພະນາມວ່າກັດສະປະສຳມາສຳພຸດທະເຈົ້າເນາະ. ມີເສດຖີຜູ້ໜຶ່ງຊື່ວ່າມັງຄະລະ ຫຼືວ່າຊື່ວ່າມົງຄຸນເນາະ ເປັນຜູ້ທີ່ມີສັດທາເຫຼື້ອມໃສໃນສາສະໜາຫຼາຍແມ່ຕູ້. ເພິ່ນນີ້ນະ ສະຫຼະຊັບເພິ່ນນີ້ສ້າງວັດແມ່ຕູ້. ພື້ນວັດເພິ່ນນີ້ນະ ປູດ້ວຍທອງຄຳ ເປັນດິນຈີ່ທອງຄຳແມ່ຕູ້. ເບິ່ງດູ ສ້າງກຸຕິ ສ້າງວິຫານຖວາຍແກ່ພະເຈົ້າພະສົງ ແລ້ວກະສ້າງກຸຕິຖວາຍພະສຳມາສຳພຸດທະເຈົ້າເນາະ. ມີມື້ໜຶ່ງບັດນີ້ນະ ເພິ່ນນີ້ນະ ຊິໄປເຂົ້າເຝົ້າພະສຳມາສຳພຸດທະເຈົ້າຕັ້ງແຕ່ຕອນເຊົ້າມືດ. ເພິ່ນກໍເລີຍຊວນບໍລິວານເພິ່ນໄປນຳເນາະ. ບັດນີ້ມີໂຈນຜູ້ໜຶ່ງແມ່ຕູ້ ໄປເລາະລັກໃນຍາມກາງຄືນຫັ້ນນະ ມາແລ້ວກໍເຂົ້າປະຕູເມືອງບໍ່ໄດ້ບັດນີ້ນະ ກໍເລີຍໄປເອົາຜ້າກາສາວະມາ ມານອນຢູ່ຕູບໃກ້ໆທາງເຂົ້າປະຕູເມືອງຫັ້ນແຫຼະແມ່ຕູ້. ມານອນແລ້ວກໍເອົາຜ້າກາສາວະນີ້ນະ ປົກໂຕໄວ້ເນາະ. ເພິ່ນປົກແຕ່ເທິງແຂ້ງເພິ່ນນີ້ແຫຼະ ຂຶ້ນມາແລ້ວກໍປົກຫົວ ເພາະວ່າຂາເພິ່ນນີ້ນະ ມີແຕ່ຂີ້ຕົມແມ່ຕູ້ ຄືຊິແມ່ນໄປເລາະລັກເນາະ. ມາແລ້ວກໍເຂົ້າເມືອງບໍ່ໄດ້ ເພາະວ່າແຕ່ກ່ອນນີ້ນະ ເພິ່ນຊິມີເວລາປິດເວລາເປີດເດ້ ປະຕູເມືອງນີ້ນະ ຊິມີຄົນຍາມແມ່ຕູ້. ເຂົ້າເມືອງບໍ່ໄດ້ກໍເລີຍມານອນຢູ່ຕູບໃກ້ປະຕູເມືອງຫັ້ນແຫຼະ. ບັດນີ້ນີ້ ທ່ານເສດຖີນີ້ນະ ກັບບໍລິວານເພິ່ນລະເຫັນແມ່ຕູ້ ເຫັນນີ້ກໍເລີຍໂສກັນເນາະ. ເສດຖີນີ້ນະເວົ້າ ໂອ້ ພວກເຈົ້າເບິ່ງດູ ວ່າຊັ້ນ ເພາະຄົນຜູ້ນີ້ນະ ສົງໄສແມ່ນນັກເລງເລາະຫຼິ້ນກາງຄືນ ເພິ່ນວ່າ. ເລາະຫຼິ້ນກາງຄືນແລ້ວກະບໍ່ມີບ່ອນນອນ ແລ້ວກະມານອນຢູ່ນີ້. ເວົ້າແຕ່ສ່ຳນີ້ແມ່ຕູ້. ແຕ່ວ່າໂຈນນັ້ນນະ ລາວເນາະ ບໍ່ໄດ້ຫຼັບເດ້ ລາວໄດ້ຍິນເນາະ ລາວກໍເປີດຜ້າອອກມາບາດນີ້ນະ ລາວຜູກອາຄາດແມ່ຕູ້. ເບິ່ງດູ ເວົ້າສ່ຳນີ້ຊື່ໆນະ ເຈັບໃຈວ່າເສດຖີຜູ້ນີ້ນີ້ເວົ້າໃຫ້ລາວ. ລາວວ່າ ໂອ້ ເສດຖີຜູ້ນີ້ນະ ບັງອາດມາເວົ້າໃຫ້ເຮົານີ້ນະ ເຮົາຊິເຮັດໃຫ້ເສດຖີຜູ້ນີ້ນີ້ເຈັບໃຈຄືນ ວ່າຊັ້ນ. ກໍເລີຍຜູກອາຄາດແມ່ຕູ້ ເວົ້າສ່ຳນີ້ຊື່ໆ. ລາວນີ້ນະໄປສືບວ່າເສດຖີນີ້ນະ ເຮືອນຢູ່ໃສ ເຮັດທຸລະກິດຫຍັງແດ່. ລາວກໍເມື່ອຮູ້ແລ້ວ ລາວກໍໄປເຝົ້ານາເສດຖີຜູ້ນີ້ແມ່ຕູ້. ເຝົ້ານາເສດຖີຜູ້ນີ້ນີ້ເຈັດເທື່ອ. ເບິ່ງດູ ເຝົ້າເພື່ອຈະທຳລາຍ ເຮັດໃຫ້ເສດຖີຜູ້ນີ້ນະເຈັບໃຈຄືນແມ່ຕູ້. ເພາະວ່າເສດຖີຜູ້ນີ້ເວົ້າໃຫ້ເພິ່ນ ເພິ່ນວ່ານະ. ສ່ຳນີ້ກໍເອົາມາຄຽດມາແຄ້ນເນາະ. ເຝົ້ານາຫັ້ນເຈັດເທື່ອ ແຕ່ວ່າເສດຖີຜູ້ນີ້ນີ້ລາວບໍ່ຜູກອາຄາດແມ່ຕູ້ ແລ້ວກໍບໍ່ໄດ້ເຈັບຊ້ຳນ້ຳໃຈເນາະ ລາວບໍ່ໄດ້ເອົາເລື່ອງເອົາລາວແມ່ນຫຍັງ. ບັດນີ້ໂຈນຜູ້ນີ້ນະ ລາວຮູ້ວ່າເສດຖີຜູ້ນີ້ນີ້ ໂອ້ ບໍ່ເສຍໃຈ ໂຕເອງແຮ່ງເສຍໃຈໜັກແມ່ຕູ້. ຢາກເຮັດໃຫ້ເຂົານີ້ໂກດ ແຕ່ວ່າເຂົາບໍ່ໂກດ ສຸດທ້າຍນີ້ໂຕເອງໂກດແທນແມ່ຕູ້. ວ່າ ມາ ເສດຖີຜູ້ນີ້ເຮັດຈັ່ງໃດນໍ ຈັ່ງຊິເຈັບໃຈ ເພິ່ນວ່າ. ໄປສືບເບິ່ງອີກແມ່ຕູ້ ໂອ້ ຮູ້ວ່າເສດຖີຜູ້ນີ້ລ້ຽງງົວຫຼາຍ. ເວລາບໍ່ມີຄົນຢູ່ຫັ້ນນະ ລາວນີ້ເຂົ້າໄປຄອກງົວເສດຖີຜູ້ນີ້ນະ ໄປຕັດຕີນງົວເສດຖີນີ້ນະເຈັດເທື່ອແມ່ຕູ້. ຕັດເທື່ອໜຶ່ງ ເສດຖີຜູ້ນີ້ລາວກໍບໍ່ເສຍໃຈ ບໍ່ເຈັບໃຈ ຕັດເທື່ອສອງເທື່ອສາມ ຈົນເຈັດເທື່ອ. ເບິ່ງດູແມ່ຕູ້ ເສດຖີຜູ້ນີ້ລາວກໍບໍ່ໄດ້ຜູກໃຈໂກດແມ່ຕູ້ ບໍ່ໄດ້ຄິດຈະອາຄາດ. ແລ້ວຜູ້ໃດລະເຈັບໃຈບັດນີ້ແມ່ຕູ້? ໂຕເອງເນາະ ແຮ່ງເຈັບໃຈຂຶ້ນກວ່າເກົ່າແມ່ຕູ້. ບັດນີ້ ບ້າ ເຮັດຈັ່ງໃດວະ ຈັ່ງຊິສົມໃຈຫັ້ນນະ. ໄປສືບເບິ່ງວ່າເສດຖີນີ້ເຮືອນລາວຢູ່ໃສວ່າຊັ້ນ. ເມື່ອຮູ້ແລ້ວ ລາວກໍລັກເຂົ້າໄປໃນຍາມທີ່ຄົນບໍ່ຢູ່ນະແມ່ຕູ້ ເຝົ້າເຮືອນເສດຖີຜູ້ນີ້ເຈັດຄັ້ງ. ເບິ່ງດູ ເຝົ້າເຮືອນລາວ ລາວກໍສ້າງໃໝ່ ລາວກໍມີເງິນເນາະແມ່ຕູ້. ລາວບໍ່ໄດ້ໂກດເດ້ແມ່ຕູ້ ແຕ່ວ່າຜູ້ຊິຕາຍແລ້ວແມ່ນໂຕເອງເນາະ. ລາວແຮ່ງໂກດຫຼາຍແມ່ຕູ້ ມື້ນີ້ນະ ເຝົ້າເຮືອນແລ້ວກໍຍັງບໍ່ໂກດຢູ່. ວ້າ ເຮັດຈັ່ງໃດນໍ ເສດຖີຜູ້ນີ້ຈັ່ງຊິເຈັບໃຈຫັ້ນນະ. ລາວກໍວາງແຜນບັດນີ້ແມ່ຕູ້ ໄປຕີສະໜິດກັບຄົນຮັບໃຊ້ເສດຖີນີ້ນະ ໄປຫຼໍ່ລົມເນາະ ໄປຕີສະໜິດ. ເມື່ອຕີສະໜິດແລ້ວ ແລ້ວກໍຫຼໍ່ຖາມວ່າ ໂອ້ ອັນເສດຖີເຈົ້ານາຍເຈົ້ານີ້ນະ ມີຫຍັງເປັນທີ່ຮັກຍິ່ງ ເພິ່ນວ່າ. ລາວຮັກສິ່ງໃດກວ່າໝູ່ໃນໂລກນີ້ນະ. ຄົນຮັບໃຊ້ນີ້ກໍບອກຕາມຄວາມຈິງແມ່ຕູ້ວ່າ ໂອ້ ນອກຈາກກຸຕິພະສຳມາສຳພຸດທະເຈົ້າແລ້ວ ສິ່ງອື່ນອັນເປັນທີ່ຮັກນີ້ບໍ່ມີ ວ່າຊັ້ນ. ເອົາ ລອງເບິ່ງດູແມ່ຕູ້ ບັດນີ້ ເມື່ອລາວຮູ້ແລ້ວວ່າ ໂອ້ ເສດຖີຜູ້ນີ້ນະຮັກກຸຕິຫຼັງນີ້ຫຼາຍ ເພາະວ່າລາວນີ້ສ້າງຖວາຍພະສຳມາສຳພຸດທະເຈົ້າ. ຮູ້ແລ້ວບັດນີ້ວ່າເສດຖີຜູ້ນີ້ນີ້ນະຮັກຫຼາຍ ວາງແຜນຊິໄປເຜົາກຸຕິພຸດທະເຈົ້າ. ເບິ່ງດູແມ່ຕູ້ ບໍ່ໄດ້ສຳນຶກຈັກໜ້ອຍເລີຍເນາະ. ຮູ້ວ່າ ໂອ້ ເສດຖີຜູ້ນີ້ນີ້ຮັກກຸຕິຫຼັງນີ້ຫຼາຍ ວາງແຜນໃນບັດນີ້ໄປຈອບຢູ່ໃກ້ໆກຸຕິພຸດທະເຈົ້າແມ່ຕູ້. ບັດນີ້ຕອນເຊົ້າມາ ພຸດທະເຈົ້ານີ້ອອກໄປບິນທະບາດເນາະ. ໄປບິນທະບາດປັບ ບໍ່ມີໃຜຢູ່ ບັດນີ້ລາວເຂົ້າໄປແມ່ຕູ້ ທັບໝໍ້ນ້ຳ ນ້ຳສັນນ້ຳໃຊ້ ທັບຖິ້ມເບິດ. ຫຼັງຈາກທັບຖິ້ມແລ້ວລະ ຈູດໄຟເຜົາກຸຕິພຸດທະເຈົ້າ. ເບິ່ງດູແມ່ຕູ້ ເຜົາແລ້ວກໍດີໃຈເນາະ. ໂອ້ ບັດນີ້ໄຟນີ້ລຸກລາມຂຶ້ນ ລາມຂຶ້ນ. ຄົນທັງຫຼາຍເຫັນ ບັດນີ້ແມ່ຕູ້ ກໍພາກັນແຕກຕື່ນ. ມີຄົນນີ້ໄປເອີ້ນ ໄປບອກເສດຖີນີ້ນະແມ່ຕູ້ວ່າ ໂອ້ ທ່ານເສດຖີເອີຍ ຕອນນີ້ກຸຕິພະສຳມາສຳພຸດທະເຈົ້ານີ້ນະ ຖືກໄຟໄໝ້ແລ້ວຂ້ານ້ອຍ ເພິ່ນວ່າ. ເສດຖີໄດ້ຍິນກໍຟ້າວມາເນາະ. ໃນຂະນະທີ່ຍ່າງມາໃກ້ຊິຮອດນີ້ນະ ກໍເຫັນໄຟນີ້ໄໝ້ ກຸຕິນີ້ຫຼາຍແລ້ວແມ່ຕູ້ ລາວກໍຢືນເບິ່ງຢູ່. ໂຈນນີ້ກໍຈອບເບິ່ງຢູ່ເດ້ແມ່ຕູ້ ຈອບເບິ່ງທ່າສົມນ້ຳໜ້ານະ. ຄັນເສດຖີຜູ້ນີ້ເສຍໃຈແລ້ວ ລາວຊິສົມນ້ຳໜ້າເສດຖີຜູ້ນີ້ນະ. ປາກົດວ່າເສດຖີຜູ້ນີ້ລາວບໍ່ໄດ້ເສຍໃຈຈັກໜ້ອຍແມ່ຕູ້ ຕົບມືດີໃຈເສີຍ. ໂອ້ ແມ່ນເຮົານີ້ເນາະ ໂອ້ ເພິ່ນຕົບມືດີໃຈ. ບາດນີ້ຄົນທັງຫຼາຍມາຢືນເບິ່ງຫັ້ນນະ ກໍ ໂອ້ ແປກໃຈວ່າ ເອົ້າ ເສດຖີຜູ້ນີ້ລາວເປັນຫຍັງລາວຄືດີໃຈ ທັງໆທີ່ກຸຕິຫຼັງນີ້ນະ ລາວສະຫຼະຊັບລາວນີ້ນະບັກຫຼາຍໆ ເຮັດສ້າງຖວາຍພຸດທະເຈົ້ານີ້ນະ ແລ້ວກໍລາວນີ້ຮັກຫຼາຍກຸຕິນີ້ນະ ຖືກໄຟໄໝ້ປານນີ້ລາວຄືດີໃຈ ເພິ່ນວ່າ. ກໍເລີຍພາກັນມາຖາມແມ່ຕູ້ວ່າ ທ່ານເສດຖີ ໂອ້ ທ່ານນີ້ນະ ສະຫຼະຊັບທ່ານບັກຫຼາຍໆ ບັດນີ້ນະ ສ້າງກຸຕິໃຫ້ພຸດທະເຈົ້ານີ້ນະ ກຸຕິຖືກໄຟໄໝ້ທ່ານຄືດີໃຈ ເພາະເຫດໃດ? ເພິ່ນວ່າ ພໍ່ແມ່ພີ່ນ້ອງທັງຫຼາຍເອີຍ ເພິ່ນວ່າ ຊັບສົມບັດທັງຫຼາຍນີ້ນະ ທີ່ຂ້າພະເຈົ້ານີ້ສະຫຼະໄວ້ໃນສາສະໜານີ້ແລ້ວເນາະ ມັນສຳເລັດເປັນບຸນແລ້ວ ເພິ່ນວ່າ ມັນປ່ຽນເປັນອະລິຍະຊັບແລ້ວ ເພິ່ນວ່າ ເປັນຊັບຂອງຂ້າພະເຈົ້າຢ່າງແທ້ຈິງ ເພິ່ນວ່າຊີ້ໄດ໋ແມ່ຕູ້. ບໍ່ເປັນສາລະນະຕໍ່ໄພທັງຫຼາຍ ເພິ່ນວ່າ. ໄພທັງຫຼາຍກໍຄືມີໄຟເນາະ ມີນ້ຳ ມີພະລາຊາເປັນຕົ້ນນີ້ນະ ບໍ່ສາມາດທີ່ຈະມາທຳລາຍຊັບສົມບັດທີ່ເພິ່ນສະຫຼະໄປນີ້ນະໄດ້ ເພິ່ນວ່າ. ກໍຄືສຳເລັດໄປແລ້ວເນາະ. ທີ່ເພິ່ນນີ້ດີໃຈນີ້ ເພາະວ່າເພິ່ນນີ້ຈະໄດ້ສະຫຼະຊັບເພິ່ນນີ້ນະ ສ້າງກຸຕິຖວາຍພຸດທະເຈົ້າໃໝ່ ເພິ່ນວ່າ. ເພິ່ນຊິໄດ້ເຮັດບຸນໃໝ່ ເບິ່ງດູແມ່ຕູ້ ແມ່ນເຮົານີ້ຊິຄິດໄດ້ບໍ່ສ່ຳນີ້ເນາະ? ວ້າ ກໍພໍປ່ອຍກໍປ່ອຍ ພໍດ່າກໍດ່າແຫຼະເນາະແມ່ຕູ້ເນາະ ກໍໂພດກໍເຫຼືອໄປ ໂອ້ ຈັກເຜົານາເຜົາເຮືອນເນາະ. ແຮ່ງໄດ້ບຸນເພີ່ມ ເຫັນບໍ່ແມ່ຕູ້? ຄົນທີ່ມີໂຍນິໂສ ເພິ່ນຊິຄິດແບບນີ້ແມ່ຕູ້. ເປັນຫຍັງເພິ່ນຈຶ່ງຄິດໄດ້ລະແມ່ຕູ້? ເພາະວ່າເພິ່ນນີ້ນະຄົບກັບສັດຕະບຸລຸດແມ່ນບໍ່? ເພິ່ນໄດ້ຄົບກັບພະສຳມາສຳພຸດທະເຈົ້າເນາະ ຄົບກັບບັນດິດ ມັນກໍຈະໄດ້ຜົນແບບນີ້ແຫຼະແມ່ຕູ້. ໄດ້ຍິນໄດ້ຟັງທຳບາດນີ້ນະ ໄດ້ຍິນໄດ້ຟັງທຳແລ້ວເປັນຈັ່ງໃດ? ຮູ້ຈັກອັນໃດເປັນໂທດເປັນປະໂຫຍດເນາະ. ເພິ່ນຮູ້ໄດ້ວ່າເພິ່ນໂກດໄປກໍບໍ່ມີຄວາມໝາຍ ມີໂທດເນາະ. ເພິ່ນກໍເລີຍຄິດໄດ້ແມ່ຕູ້. ເມື່ອເພິ່ນປາລົບແບບນີ້ແລ້ວ ເພິ່ນກໍປາລົບໃໝ່ແມ່ຕູ້. ໂອ້ ລະດົມຄົນ ລະດົມຄົນງານເພິ່ນນີ້ນະ ສ້າງກຸຕິຖວາຍພຸດທະເຈົ້າໃໝ່ ເບິ່ງດູແມ່ຕູ້. ໂຈນຜູ້ນີ້ເປັນຈັ່ງໃດແມ່ນນີ້ແມ່ຕູ້? ໂອ້ ພໍຢາກກະອັກເລືອດຕາຍພຸ້ນແຫຼະເນາະ. ໂອ້ ຄິດວ່າເສດຖີຜູ້ນີ້ຊິເຈັບໃຈ ແລ້ວກໍຈອບຊິສົມນ້ຳໜ້າຢູ່. ສຸດທ້າຍເສດຖີຜູ້ນີ້ຕົບມືດີໃຈ. ຜູ້ຊິຕາຍແລ້ວແມ່ນໂຕເອງແມ່ນບໍ່? ໂອ້ ເຈັບໃຈ. ເສດຖີຜູ້ນີ້ນະ ບ້າ ໝົດປັນຍາ ເພິ່ນວ່າ. ເຮັດຈັ່ງໃດເສດຖີຜູ້ນີ້ກໍບໍ່ເສຍໃຈ. ຄັນເຮົາບໍ່ຂ້າເສດຖີຜູ້ນີ້ນີ້ນະ ຄືຊິບໍ່ແລ້ວ ເພິ່ນວ່າ. ເບິ່ງດູແມ່ຕູ້ ທຳລາຍເຂົ້າຂອງບັກຫຼາຍໆກໍບໍ່ເສຍໃຈ. ຄັນບໍ່ຂ້າຖິ້ມຊະ ຊະບໍ່ແລ້ວ. ຊິບໍ່ເຮັດໃຫ້ຈິດໃຈຂອງເຮົານີ້ນະຊ່ວງ ເພິ່ນວ່າ. ລາວກໍວາງແຜນຊິຂ້າເສດຖີຜູ້ນີ້ແມ່ຕູ້. ເບິ່ງແດ່ ເຮັດກຳໃຫຍ່ຂຶ້ນ ໃຫຍ່ຂຶ້ນ ໃຫຍ່ຂຶ້ນເນາະ. ບັດນີ້ເສດຖີຜູ້ນີ້ນະ ລະດົມຄົນສ້າງກຸຕິໃຫ້ພະສຳມາສຳພຸດທະເຈົ້ານີ້ຈົນແລ້ວແມ່ຕູ້. ໂຈນຜູ້ນີ້ລາວກໍຈອບຢູ່ເດ້ ແຕ່ບໍ່ມີໂອກາດເນາະ. ເມື່ອສ້າງກຸຕິແລ້ວນີ້ນະ ລາວກໍນິມົນພະສຳມາສຳພຸດທະເຈົ້າ ພ້ອມດ້ວຍພະສົງ 20,000 ອົງແມ່ຕູ້ ຮັບທານເພິ່ນຕະຫຼອດ 7 ວັນ ຖວາຍທານຢູ່ວັດເລີຍແມ່ຕູ້. ໃນຂະນະທີ່ຖວາຍທານຢູ່ວັດນີ້ນະ ໂຈນຜູ້ນີ້ກໍຢູ່ວັດຫັ້ນແຫຼະແມ່ຕູ້. ລາວນີ້ຈອບຢູ່ ເອົາມີດນ້ອຍນີ້ນະຍັດໃສ່ເສື້ອນີ້ແຫຼະ ຈອບຖ້າໂອກາດຢູ່ ມີໂອກາດປັບນີ້ຂ້າຖິ້ມເລີຍ. ຄວາມຄິດຫັ້ນນະແມ່ຕູ້ ຕະຫຼອດ 7 ມື້ບໍ່ມີໂອກາດ. ເພາະວ່າຄົນມັນຫຼາຍເນາະ. ສະເພາະພະກໍ 20,000 ອົງແລ້ວແມ່ຕູ້. ບັດນີ້ມື້ທີເຈັດນີ້ນະ ເສດຖີຜູ້ນີ້ລາວຖວາຍບໍລິຂານທັງເບິດເລີຍເນາະ ມີຈີວອນ ມີບາດເປັນຕົ້ນນີ້ນະ ແລ້ວກະຖວາຍກຸຕິໃຫ້ແກ່ພະສຳມາສຳພຸດທະເຈົ້າເນາະ. ເມື່ອລາວຖວາຍທານແລ້ວແລ້ວນີ້ນະແມ່ຕູ້ ລາວເວົ້າວ່າ ໂອ້ ຂ້າແດ່ພະອົງຜູ້ຈະເລີນ ຂ້ານ້ອຍນີ້ນະ ມີບຸລຸດຜູ້ໜຶ່ງ ເພິ່ນວ່າ ພະຍາຍາມປະທຸດສະຮ້າຍຂ້ານ້ອຍ. ລາວຮູ້ເດ້ແມ່ຕູ້ ມີບຸລຸດຜູ້ໜຶ່ງພະຍາຍາມປະທຸດສະຮ້າຍຂ້ານ້ອຍ ເຜົານາຂ້ານ້ອຍນີ້ເຈັດຄັ້ງ ລາວວ່າ ຕັດຕີນງົວຂ້ານ້ອຍນີ້ເຈັດຄັ້ງ ເຜົາເຮືອນຂ້ານ້ອຍນີ້ເຈັດຄັ້ງ ແລ້ວກຸຕິຂອງພະອົງນີ້ນະ ກະຕ້ອງແມ່ນບຸກຄົນຄົນດຽວກັນ ລາວວ່າ. ຂ້ານ້ອຍນີ້ນະ ເຮັດບຸນກຸສົນທັງຫຼາຍເຫຼົ່ານີ້ນີ້ນະ ມີການໃຫ້ທານເປັນຕົ້ນນີ້ນະ ຂ້ານ້ອຍຂໍມອບບຸນກຸສົນທັງເບິດນີ້ໃຫ້ກັບບຸລຸດຄົນນີ້ກ່ອນ. ເບິ່ງດູແມ່ຕູ້ ຈິດໃຈເພິ່ນຫັ້ນນະ ບໍ່ໂກດເນາະ ບໍ່ຜູກອາຄາດຍັງບໍ່ພໍ ເຮັດບຸນບັກຫຼາຍໆນີ້ນະ ມອບໃຫ້ເຂົາກ່ອນ ມອບໃຫ້ບຸລຸດຜູ້ນີ້ກ່ອນວ່າຊັ້ນ. ບາ ຢູ່ໃກ້ບັນດິດນີ້ ຈິດໃຈມັນສູງແບບນີ້ເນາະແມ່ຕູ້ເນາະ. ໂອ້ ບັດນີ້ຜູ້ເປັນໂຈນນີ້ໄດ້ຍິນເປັນຈັ່ງໃດແມ່ຕູ້? ລະອາຍໃຈເນາະ ຈິດໃຈນີ້ອ່ອນຍວບເລີຍແມ່ຕູ້. ໂອ້ ຊິຂ້າກໍບໍ່ກ້າຂ້າແລ້ວເນາະ ປານນີ້ເນາະ. ລາວນີ້ສຳນຶກຜິດແມ່ຕູ້ວ່າ ໂອ້ຍ ເຮົານີ້ນະ ຕາຍແລ້ວ ເຮັດບາບໜັກແລ້ວ ເພິ່ນວ່າ. ເຮົານີ້ນະປະທຸດສະຮ້າຍເພິ່ນບັກຫຼາຍໆຢ່າງ ເພິ່ນເຮັດບຸນບັກຫຼາຍໆນີ້ ເພິ່ນມອບໃຫ້ເຮົາກ່ອນ ເພິ່ນວ່າ. ເບິ່ງດູ ເຮົານີ້ນະເຮັດກຳໜັກແລ້ວ ຄັນເຮົາບໍ່ຍອມໃຫ້ເພິ່ນນີ້ນະຍົກໂທດໃຫ້ ເທວະດານີ້ນະຊິລົງໂທດເຮົາໄດ໋ນີ້ນະ ເພິ່ນວ່າ. ຖິ້ມມີດເລີຍແມ່ຕູ້ ຖິ້ມມີດນ້ອຍເພິ່ນ ແລ້ວກໍຄານເຂົ້າໄປກາບຕີນ. ໂອ້ຍ ທ່ານເສດຖີເອີຍ ຂໍໃຫ້ທ່ານເສດຖີນີ້ນະຍົກໂທດໃຫ້ຂ້າພະເຈົ້າແດ່ ວ່າຊັ້ນ. ປານນີ້ຈັ່ງສຳນຶກຜິດເນາະ ເອົາແທ້ເອົາວ່າເນາະ. ເສດຖີນີ້ກໍວ່າ ເອົ້າ ຂ້ອຍກັບເຈົ້ານີ້ນະບໍ່ເຄີຍມີເລື່ອງບາດໝາງກັນ ຊິໃຫ້ຂ້ອຍຍົກໂທດໃຫ້ເຈົ້າເລື່ອງຫຍັງ ເພິ່ນວ່າ. ແນວເພິ່ນບໍ່ເຄີຍເຫັນກັນເນາະ. ໂຈນຜູ້ນີ້ກໍເລີຍເວົ້າວ່າ ໂອ້ຍ ຂ້າພະເຈົ້ານີ້ແຫຼະເປັນຄົນເຮັດເລື່ອງລາວທັງເບິດນີ້ນະ ເພິ່ນວ່າ ທັງຕັດຕີນງົວ ທັງເຜົານາ ທັງເຜົາເຮືອນ ທັງເຜົາກຸຕິພຸດທະເຈົ້າ ແມ່ນຂ້ານ້ອຍນີ້ແຫຼະ ເພິ່ນວ່າ ຂ້ານ້ອຍເປັນຄົນເຮັດເອງ. ເພິ່ນກໍບໍ່ໄດ້ຍົກໂທດໃຫ້ງ່າຍໆເດ້ແມ່ຕູ້ ເພິ່ນຖາມກ່ອນວ່າ ໂອ້ ທີ່ທ່ານນີ້ນະເຮັດກຳໜັກປານນີ້ນະ ເພາະເຫດໃດ ວ່າຊັ້ນ. ເພິ່ນຢາກຮູ້ເຫດຜົນຫັ້ນນະ ເປັນຫຍັງຄືວ່າເຮັດປານນີ້. ເພິ່ນກໍເລີຍເລົ່າໃຫ້ຟັງແມ່ຕູ້ວ່າ ໂອ້ຍ ມື້ນັ້ນເດ້ ທ່ານເສດຖີຈື່ໄດ້ບໍ່ ວ່າຊັ້ນ. ເຊົ້າມືດມື້ນັ້ນເດ້ ທ່ານເສດຖີກັບບໍລິວານທ່ານຫັ້ນນະ ເດີນທາງກຳລັງຊິເຂົ້າໄປໃນເມືອງຫັ້ນນະ ທ່ານເສດຖີນີ້ເວົ້າໃຫ້ຂ້ານ້ອຍເດ້ ເພິ່ນວ່າ ເວົ້າວ່າຂ້ານ້ອຍນີ້ເປັນນັກເລງເລາະໃນຍາມມື້ຄືນ ແລ້ວບໍ່ມີບ່ອນນອນ ແລ້ວມານອນຢູ່ນີ້ ວ່າຊັ້ນ. ເວົ້າສ່ຳນີ້ຊື່ໆແມ່ຕູ້. ຍ້ອນເສດຖີເວົ້າແບບນີ້ແຫຼະ ເພິ່ນວ່າ ຂ້ານ້ອຍນີ້ລະແຄ້ນ ເພິ່ນວ່າ ຜູກອາຄາດເສດຖີນີ້ນະ. ໂອ້ຍ ເສດຖີໄດ້ຍິນແລ້ວແມ່ຕູ້ ເພິ່ນກໍຄິດເນາະວ່າ ໂອ້ ເພິ່ນນີ້ເວົ້າແທ້. ເສດຖີຜູ້ນີ້ກໍຂໍໂທດຄືກັນແມ່ຕູ້ ເບິ່ງດູ ໂອ້ ຂ້າພະເຈົ້ານີ້ເວົ້າແທ້ ເວົ້າອີ່ຫຼີ ຂ້າພະເຈົ້ານີ້ຂໍໂທດເດີ ວ່າຊັ້ນ ຂ້າພະເຈົ້າກໍມີສ່ວນຜິດ ຂໍໃຫ້ເຈົ້ານີ້ຍົກໂທດໃຫ້ຂ້າພະເຈົ້າແດ່ເດີ. ຕ່າງຄົນຕ່າງຍົກໂທດໃຫ້ກັນ ບາດນີ້ແມ່ຕູ້ ເມື່ອຍົກໂທດໃຫ້ກັນແລ້ວ ໂຈນຜູ້ນີ້ນະ ລາວກໍຂໍຕື່ມແມ່ຕູ້ ໂອ້ ຄັນທ່ານຍົກໂທດໃຫ້ຂ້າພະເຈົ້າແລ້ວນີ້ນະ ຂໍໃຫ້ທ່ານເສດຖີນີ້ນະ ຮັບຂ້ານ້ອຍກັບລູກກັບເມຍນີ້ນະ ມາຢູ່ນຳແດ່ ວ່າຊັ້ນ. ມາຂໍເປັນຄົນງານຂອງທ່ານເສດຖີແດ່ ວ່າຊັ້ນ. ແມ່ຕູ້ຊິຮັບຢູ່ບໍ່ແມ່ຕູ້? ໂອ້ ຄູບາວ່າບໍ່ຮັບດອກເນາະ. ໂອ້ ຂະໜາດເວົ້າສ່ຳນີ້ຊື່ໆແມ່ຕູ້ ກໍຍັງເອົາແທ້ເອົາວ່າເນາະ. ຄັນຮັບມາຢູ່ນຳກັນນີ້ ໂອ້ ເວົ້າຫຍັງໃຫ້ບໍ່ໄດ້ເລີຍແມ່ນບໍ່? ເສດຖີຜູ້ນີ້ລາວບໍ່ຮັບແມ່ຕູ້ ລາວວ່າ ໂອ້ ຂ້າພະເຈົ້ານີ້ນະ ເວົ້າພຽງແຕ່ເລັກນ້ອຍຊື່ໆ ເຈົ້າຍັງເຮັດກຳໜັກປານນີ້ ເພິ່ນວ່າ. ຄັນມາຢູ່ນຳກັນຊິສ່ຳໃດ ເພິ່ນວ່າເນາະ. ເອົາເປັນວ່າຂ້າພະເຈົ້ານີ້ຍົກໂທດໃຫ້ທ່ານແລ້ວ ຕ່າງຄົນຕ່າງໄປຊະ ເພິ່ນວ່າ. ໂອ້ ບໍ່ກ້າເອົາມາຢູ່ນຳແຫຼະເນາະ ແມ່ຕູ້ເນາະ ເວົ້າຫຍັງບໍ່ໄດ້ແມ່ນບໍ່? ຕ່າງຄົນຕ່າງຢູ່ ບາດນີ້ແມ່ຕູ້. ເສດຖີຜູ້ນີ້ນະ ລາວເຮັດບຸນຕະຫຼອດຊີວິດລາວ ຕາຍແລ້ວໄປໃສແມ່ຕູ້? ໄປສຸຄະຕິເນາະ ມີມະນຸດແລ້ວກະສະຫວັນແມ່ນບໍ່? ບາດນີ້ນີ້ນະ ໂຈນຜູ້ນີ້ນະ ຕາຍແລ້ວໄປໃສແມ່ຕູ້? ໄປເກີດໃນນະລົກແມ່ຕູ້. ເບິ່ງດູ ສອງຄົນນີ້ຕ່າງກັນເນາະ. ເປັນມະນຸດຄືກັນ ແຕ່ວ່າມີທີ່ໄປຕ່າງກັນ. ຜູ້ລະຂຶ້ນເທິງ ຜູ້ລະລົງລຸ່ມເນາະ. ຕາຍແລ້ວໄປລົງນະລົກແມ່ຕູ້ ຫຼາຍກັບຫຼາຍກັນ ຖືກໄຟນະລົກນີ້ເຜົາໄໝ້ ໜຶ່ງພຸດທັນດອນແມ່ຕູ້. ຕັ້ງແຕ່ພຸດທະເຈົ້າອົງກ່ອນເນາະ ຈົນມາຮອດພຸດທະເຈົ້າເຮົານີ້ນະ ກຳເບົາບາງແລ້ວ ມາເກີດເປັນເປດບາດນີ້ ຮູ້ແມ່ຕູ້. ຖືກໄຟນະລົກເຜົາແລ້ວຍັງບໍ່ພໍເນາະ ພົ້ນຈາກນະລົກແລ້ວມາເກີດເປັນເປດ ໄຟເຜົາອີກບາດນີ້ ທຸກທໍລະມານເນາະ. ພຸດທະເຈົ້ານີ້ຕັດບຸບພະກຳຂອງເປດໂຕນີ້ແລ້ວນີ້ນະ ພຸດທະເຈົ້າກະໄດ້ຕັດ ເອີ້ນພະເຈົ້າພະສົງມາ ແລ້ວກະໄດ້ຕັດຄາຖາທີ່ຄູບາໄດ້ຍົກຂຶ້ນມາເບື້ອງຕົ້ນນີ້ນະ ເປັນພາສາບາລີວ່າ ອະທະປາປານິກຳມານິ ກະລັງພາໂຣນະພຸດຊະຕິ ເສຫິກຳເມຫິທຸມເມໂທ ອະທິຄັດໂຕວະຕັບປະຕິ. ແປເປັນພາສາບ້ານເຮົາ ເພິ່ນວ່າ ອັນຄົນພານເຮັດກຳອັນຊົ່ວຊ້າລາມົກຢູ່ ຍ່ອມບໍ່ຮູ້ສຶກ, ບຸກຄົນຜູ້ມີປັນຍາຊາມຍ່ອມເດືອດຮ້ອນ ດຸດໄຟໄໝ້ເພາະການກະທຳຂອງຕົນ. ພຸດທະເຈົ້າວ່າຄົນພານນີ້ນະ ເຮັດກຳຊົ່ວຊ້າລາມົກຢູ່ ກໍບໍ່ຮູ້ສຶກແມ່ນຕູ້ ບໍ່ຮູ້ ບໍ່ສຳນຶກເນາະ ບໍ່ມີຄວາມລະອາຍ ບໍ່ຄິດວ່າຕົວເອງນີ້ເຮັດນີ້ຈະມີໂທດແມ່ນຕູ້. ບຸກຄົນທີ່ມີປັນຍາຊາມແບບນີ້ ເພິ່ນວ່າ ຈະຕ້ອງໄດ້ຮັບຄວາມເດືອດຮ້ອນ ດຸດໄຟໄໝ້ ເພາະການກະທຳຂອງຕົນເອງເນາະ. ເປດຕົວນີ້ຜູ້ໃດເຮັດໃຫ້ລາວແມ່ຕູ້? ເຮັດໃຫ້ຕົວເອງເນາະ ບໍ່ມີຜູ້ໃດເຮັດໃຫ້ແມ່ນບໍ່? ຕົວເອງເຮັດແນວບໍ່ດີ ກໍຕ້ອງໄດ້ຮັບຜົນບໍ່ດີເນາະ. ພຸດທະເຈົ້າເມື່ອຕັດຄາຖານີ້ຈົບລົງ ຄົນທັງຫຼາຍທີ່ມາປະຊຸມກັນໃນມື້ນັ້ນນະ ກໍໄດ້ບັນລຸອະລິຍະຜົນແມ່ນຕູ້ ເປັນພະໂສດາບັນຂຶ້ນໄປເນາະ. ເຫັນບໍ່? ອັນນີ້ກໍຄືທຳມະທີ່ນຳມາກ່າວສູ່ພວກເຮົາທັງຫຼາຍຟັງໃນມື້ນີ້ເນາະ ກໍເພື່ອຢາກໃຫ້ເປັນອຸທາຫອນ ຄະຕິເຕືອນ ເຕືອນຈິດເຕືອນໃຈເຮົານີ້ແຫຼະເນາະ ໃນການໃຊ້ຊີວິດໃນແຕ່ລະມື້ນີ້ນະ ວ່າການກະທຳຂອງເຮົາທັງຫຼາຍນີ້ນະ ມັນມີຜົນແມ່ນຕູ້. ຖ້າເຮົາເຮັດບໍ່ດີ ເຮົາກໍຈະໄດ້ຮັບຜົນບໍ່ດີເນາະ, ເຮັດດີກໍຈະໄດ້ຮັບຜົນດີແມ່ນບໍ່? ເຮົາຕ້ອງພະຍາຍາມສຶກສາ ເຫດໃຫ້ເກີດແນວບໍ່ດີ ແລ້ວກໍເຫດໃຫ້ເຮັດດີ. ເມື່ອເຮົາຮູ້ເຫດທັງສອງຢ່າງນີ້ແລ້ວ ເຮົາກໍຈະຫຼີກໄດ້ແມ່ນບໍ່ແມ່ຕູ້? ເຮົາຮູ້ເຫດແລ້ວເຮົາກໍ ໂອ້ ໂຕນີ້ເປັນເຫດບໍ່ດີ ເປັນເຫດເຮັດໃຫ້ເຮົານີ້ເຮັດແນວບໍ່ດີ ເຮົາກໍຈະໄດ້ຮັບຜົນບໍ່ດີເນາະ ເຮົາກໍຫຼີກລ່ຽງແມ່ນບໍ່? ອັນນີ້ເປັນເຫດດີ ໂອ້ ເມື່ອເຮົາເຮັດໄປແລ້ວ ເຮົາຈະໄດ້ຮັບຜົນດີ ເຮົາກໍພະຍາຍາມເອົາມາປະພຶດປະຕິບັດແມ່ນບໍ່ແມ່ຕູ້? ເນາະ ຄັນຊັ້ນເຮົາຈະບໍ່ຮູ້ຈັກເຫດຈັກຜົນເດ້ ເຮົາກໍຈະກາຍເປັນຄົນພານເນາະ ຄືໂຈນຜູ້ນີ້ແມ່ນບໍ່ແມ່ຕູ້? ເຂົາເວົ້າໜ້ອຍດຽວໜຶ່ງເນາະ ບໍ່ໜ້າຈະໄປຜູກໂກດປານນັ້ນແມ່ນບໍ່? ອັນນີ້ກໍບໍ່ມີຜູ້ໃດເຮັດໃຫ້ເດ້ ຕົວເອງຫາກເຮັດໃຫ້ຕົວເອງເນາະ. ສະນັ້ນແລ້ວກໍໃຫ້ພວກເຮົາທັງຫຼາຍນີ້ນະ ນຳເອົາທຳມະພະສຳມາສຳພຸດທະເຈົ້ານີ້ມາໄວ້ໃນຈິດໃນໃຈເນາະ ນຳມາປະພຶດປະຕິບັດແມ່ຕູ້ ເປັນຄະຕິເຕືອນໃຈ. ເວລາທີ່ຄວາມໂລບ ຄວາມໂກດ ຄວາມຫຼົງມັນຄອບງຳເຮົາແລ້ວນີ້ນະ ກໍໃຫ້ເຮົາຄິດເຫັນ ໂຈນຜູ້ນີ້ເນາະ ເປັນແບບຢ່າງວ່າ ໂອ້ ຖ້າເຮົາເຮັດແນວບໍ່ດີນີ້ນະ ເຮົາຊິໄດ້ຮັບທຸກແບບນີ້ເດ້. ມັນບໍ່ຄຸ້ມກັນແມ່ນບໍ່? ເຮັດເທື່ອດຽວ ຊາດດຽວ ແຕ່ວ່າໄດ້ຮັບທຸກນີ້ ໂອ້ຍ ຍາວນານຫຼາຍເນາະ. ໜຶ່ງພຸດທັນດອນ ກຳເບົາບາງແລ້ວໄດ໋ ແມ່ຕູ້ ມາເກີດເປັນເປດນີ້ນະ. ຕອນນີ້ກໍຍັງຢູ່ພູເຂົາຄິດຈະກູດ ແມ່ຕູ້. ຄັນຜູ້ໃດປະພຶດທຳໄດ້ລິດແລ້ວກະໃຊ້ລິດເບິ່ງເດີ ແມ່ຕູ້ເດີ ຢາກເຫັນເດີ. ວ່າ ໂອ້ ເປດໂຕນີ້ເປັນຈັ່ງໃດ ຖືກໄຟໄໝ້ນີ້ ເຈັບແຮງບໍ່ເນາະ? ເນາະ ສະນັ້ນແລ້ວກະ ການກ່າວທຳໃນມື້ນີ້ກະຄົງຈະສົມຄວນແກ່ເວລາເນາະ ແມ່ຕູ້ເນາະ. ສຸດທ້າຍກະຂໍອຳນາດບຸນກຸສົນທີ່ພວກເຮົາທັງຫຼາຍໄດ້ຮ່ວມຈິດຮ່ວມໃຈກັນປະພຶດປະຕິບັດ ຈົ່ງມາລວບລວມເປັນເດດເປັນເດຊະ ເປັນພະລະວະປັດໄຈອຳນວຍອວຍໄຊ ໃຫ້ພວກເຮົາທັງຫຼາຍເຖິງເຊິ່ງຄວາມພົ້ນທຸກ ປາສະຈາກທຸກທັງປວງ. ຫາກແມ່ນວ່າເຮົາທັງຫຼາຍຍັງຕ້ອງວຽນວ່າຍຕາຍເກີດໃນສັງສາລະວັດນີ້ຢູ່ ຂຶ້ນຊື່ຄຳວ່າບໍ່ມີຢ່າໄດ້ມີແກ່ພວກເຮົາທັງຫຼາຍ. ຂໍໃຫ້ພວກເຮົາທັງຫຼາຍໄດ້ໄປເກີດໃນປະເທດທີ່ສົມຄວນ ໄດ້ພົບພໍ້ກັບສາສະໜາ ເປັນຜູ້ທີ່ມີສັດທາ ຕັ້ງໝັ້ນໃນສາສະໜາ ມີສະຕິ ມີປັນຍາ ຄົບຄ້າສະມາຄົມກັບສັດຕະບຸລຸດ ໄດ້ຟັງທຳກັບສັດຕະບຸລຸດ ສຸດທ້າຍກໍເປັນເຫດເປັນປັດໄຈໃຫ້ພວກເຮົາທັງຫຼາຍໄດ້ບັນລຸມັກຜົນນິບພານໂດຍສັບພັນທັນໃຈໂດຍທົ່ວກັນ ໝົດທຸກທ່ານທຸກຄົນເທີ້ນ.